ຢາກຮຽນເວົ້າພາສາອັງກິດໃຫ້ເກັ່ງຄືກັບເຈົ້າຂອງພາສາ, ແຕ່ວ່າບໍ່ຮູ້ຊິເລີ່ມຮຽນແນວໃດ? ສະບາຍດີເພື່ອນໆ, ຍິນດີຕ້ອນຮັບເຂົ້າສູ່ວິດີໂອຂອງຂ້ອຍໃນມື້ນີ້. ຢູ່ໃນວິດີໂອມື້ນີ້ ເຮົາຈະມາຊ່ວຍແຊວິທີທີ່ເຮົາໃຊ້ໃນການຮຽນພາສາອັງກິດນຳກັນ ແລະ ເຮົາຫວັງຢ່າງຍິ່ງວ່າມັນຈະສາມາດຊ່ວຍໃຫ້ເພື່ອນໆ ປັບປຸງດ້ານທັກສະການຮຽນພາສາອັງກິດຂອງເພື່ອນໆນຳກັນເນາະ. ແລະ ສະນັ້ນຈົ່ງຢ່າລືມໄປກົດບ່ອນສີແດງທີ່ຂຽນວ່າຕິດຕາມ ຫຼືວ່າ Subscribe ແລະ ເມື່ອໃດທີ່ເຮົາອັບໂຫຼດວິດີໂອໃໝ່ ເພື່ອນໆຈະບໍ່ພາດເນາະ ແລະ ຂໍຂອບໃຈ. ຖ້າເຈົ້າເປັນຄົນທີ່ບໍ່ເຄີຍມີປະສົບການການຮຽນພາສາອັງກິດມາກ່ອນ, ເຮົາກໍເຂົ້າໃຈຄວາມຮູ້ສຶກດັ່ງກ່າວ. ຕາມຄວາມຄິດຂອງເຮົາ, ຈາກການຟັງອາຈານ AJ Hoge ຊຶ່ງເປັນນັກຊ່ຽວຊານການຮຽນພາສາອັງກິດ, ທ່ານໄດ້ບອກວ່າການທີ່ເຮົາຈະເລີ່ມຮຽນພາສາອັງກິດ ຫຼືວ່າຮຽນພາສາໃດໜຶ່ງກໍຕາມ, ຂັ້ນຕອນທຳອິດແມ່ນຕ້ອງໄດ້ຮຽນຈາກການຟັງກ່ອນໃຫ້ຫຼາຍທີ່ສຸດ, ເພື່ອໃຫ້ສະໝອງຂອງເຮົານັ້ນເກີດມີຄວາມຄຸ້ນເຄີຍກັບພາສາດັ່ງກ່າວ. ຫຼັງຈາກທີ່ເຮົາຝຶກການຟັງແບບນີ້ເປັນເວລານານໆແລ້ວ, ໃນເວລາທີ່ເຮົາລົງຕົວຈິງສົນທະນາກັບເຈົ້າຂອງພາສາ ຫຼືວ່າຄົນອາເມລິກາ, ແມ່ນເຮົາຈະສາມາດເຂົ້າໃຈພາສາອັງກິດ ຫຼືວ່າເຂົ້າໃຈເຈົ້າຂອງພາສາໄດ້ຢ່າງເປັນທຳມະຊາດ ແລະ ຟັງອອກໄດ້ຢ່າງງ່າຍດາຍ. ແລະ ຄົນທີ່ມັກຟັງພາສາອັງກິດເປັນປະຈຳ, ພວກເຂົາຈະຮຽນໄດ້ໄວ ແລະ ເວົ້າພາສາອັງກິດໄດ້ຢ່າງຖືກຕ້ອງ ແລະ ຢ່າງເປັນທຳມະຊາດ ກວ່າຄົນທີ່ຫາກໍເລີ່ມຮຽນ, ແຕ່ວ່າເຂົາເຈົ້າກະຮຽນ grammar ກ່ອນໃນຂັ້ນທຳອິດ. ແມ່ນແລ້ວ, ເຈົ້າອາດຈະເກັ່ງ grammar ກວ່າເຮົາ, ແຕ່ເຂົາຈະບໍ່ສາມາດເວົ້າພາສາອັງກິດໄດ້ຢ່າງງ່າຍດາຍ ແລະ ເປັນທຳມະຊາດ. ແລະ ແທ້ຈິງແລ້ວ, ການຟັງມັນກໍສາມາດຊ່ວຍໃຫ້ເຮົາ ຫຼືວ່າໃຫ້ເຈົ້າຮຽນ grammar ຢ່າງເປັນທຳມະຊາດໃນແບບຄົນອາເມລິກາຮຽນ, ໂດຍທີ່ພວກເຮົາບໍ່ຕ້ອງໃຊ້ໂຄງສ້າງຫຼັກໄວຍາກອນຕ່າງໆເນາະ. ເຈົ້າລອງຄິດວ່າຕອນເຈົ້າຍັງເປັນເດັກນ້ອຍເນາະ, ເຈົ້າຮຽນພາສາແມ່ຂອງເຈົ້າແມ່ນຮຽນຈາກທັກສະຫຍັງກ່ອນ? ການຟັງ, ການເວົ້າ ແລະ ການຂຽນ ແລະ ການອ່ານ. ແລະ ແນ່ນອນວ່າມັນຕ້ອງແມ່ນການຟັງກ່ອນແມ່ນບໍ່? ຄົນອາເມລິກາເຂົາເຈົ້າກະຮຽນພາສາຂອງເຂົາເຈົ້າແບບດຽວກັນ. ສະນັ້ນຈົ່ງຢ່າລືມຝຶກຈາກການຟັງກ່ອນໃຫ້ຫຼາຍທີ່ສຸດ ຫຼື ເຈົ້າກໍສາມາດຮຽນຫຼັກໄວຍາກອນໄປພ້ອມກັນ, ແຕ່ຢ່າລືມວ່າສິ່ງທີ່ສຳຄັນທີ່ເຈົ້າຄວນໂຟກັສ ຫຼືວ່າເອົາໃຈໃສ່ ຫຼືວ່າຕັ້ງໃຈຮຽນກໍຄືຟັງໃຫ້ຫຼາຍທີ່ສຸດ. ຟັງ ແລະ ຟັງ, ບໍ່ເຂົ້າໃຈກໍຢ່າ, ຟັງໃຫ້ຫຼາຍທີ່ສຸດ. ແຕ່ຢ່າລືມວ່າເຈົ້າຄວນເລືອກບົດສົນທະນາພາສາອັງກິດ ຫຼືວ່າບົດເລື່ອງ ຫຼືວ່າພາສາອັງກິດໃດໜຶ່ງເນາະ, ເຈົ້າຄວນເລືອກອັນທີ່ເຈົ້າມັກທີ່ສຸດ ແລະ ເຈົ້າຈະບໍ່ມີວັນເບື່ອໜ່າຍກັບການຟັງດັ່ງກ່າວ. ແລະ ຢ່າລືມຝຶກຈາກການຟັງ, listen and listen every day ແລະ ສຸດທ້າຍເຈົ້າຈະໄດ້ຮັບຜົນທີ່ດີ. ຂໍຂອບໃຈ.